ທຸກຄົນ, ພັກເລື່ອງການຂາຍຄອນໂດຈັກແປັບໜຶ່ງ, ຄລິບນີ້ນຸ້ຍຈະພາໄປທົວລົດໄຟລາວຈີນ. ສະບາຍດີ, ຂ້າພະເຈົ້ານຸ້ຍ ນິບພາພອນ. ສຳລັບໃຜທີ່ຍັງບໍ່ເຄີຍຂີ່ລົດໄຟລາວຈີນໄປສູ່ແຂວງຕ່າງໆ, ຢາກຮູ້ວ່າຕ້ອງປະກອບເອກະສານຫຍັງແດ່, ຊື້ປີ້ລົດເທົ່າໃດ, ລາຄາໄປກັບເທົ່າໃດ, ສະຖານີຕັ້ງຢູ່ໃສ? ຄລິບນີ້ມີຄຳຕອບ. ໃນແຜນທີ່ສະຖານີລົດໄຟຈາກນະຄອນຫຼວງວຽງຈັນໄປຮອດຄຸນໝິງປະເທດຈີນມີຢູ່ປະມານນີ້ເລີຍ. ສຳລັບເສັ້ນທາງໄປສະຖານີລົດໄຟຈື່ງ່າຍໆເລີຍ, ມາທາງ 450 ປີ, ເຫັນແຍກບໍລິສັດ CSC ລ້ຽວຊ້າຍມາ, ສະຖານີລົດໄຟຈະຢູ່ທາງຟາກຊ້າຍມື. ຕອນນີ້ນຸ້ຍຢູ່ສະຖານີລົດໄຟເນາະ ຫຼືວ່າຢູ່ທີ່ບ່ອນບໍລິການຂາຍປີ້. ປິ່ນໜ້າເຂົ້າສະຖານີລົດໄຟ, ບ່ອນຂາຍປີ້ຈະຢູ່ທາງຟາກຂວາ, ຍ່າງເຂົ້າໄປຊື່ໆ ແລ້ວກະໄປສອບຖາມເພິ່ນໄດ້ເລີຍ. ບ່ອນນີ້ຈະເປັນບ່ອນສອບຖາມ ແລ້ວກະບ່ອນຂາຍປີ້. ການຊື້ປີ້ຈະຕ້ອງໄດ້ລຽນຄິວ, ວັດອຸນຫະພູມ ແລ້ວກະເຂົ້າໄປສອບຖາມ ແລະ ຊື້ປີ້ໄດ້ເລີຍ. ທຸກຄົນ ຕອນນີ້ນຸ້ຍໄດ້ປີ້ມາແລ້ວເນາະ. ໂອ້ ຕື່ນເຕັ້ນ ຕື່ນເຕັ້ນ ເປັນຄັ້ງແລກເລີຍທີ່ວ່າໄດ້ປີ້ລົດໄຟ. ນຸ້ຍແນະນຳເນາະ, ສຳລັບການແນະນຳຄືແນະນຳໃຫ້ທຸກຄົນມາກ່ອນເວລາໃນການຂາຍປີ້ເນາະ, ຊື້ກ່ອນການເດີນທາງ 1 ວັນເນາະ ຫຼືວ່າຄວາມຈິງແຜນຂອງນຸ້ຍເນາະ, ມື້ນີ້ເປັນວັນພະຫັດ ແຕ່ແຜນຂອງນຸ້ຍຈະເດີນທາງເປັນວັນສຸກ. ນຸ້ຍກໍຈະມາເປັນວັນພະຫັດ. ສ່ວນລາຄາ ແລະ ຈຸດໝາຍປາຍທາງທີ່ຈະໄປ ແມ່ນທຸກຄົນສາມາດເບິ່ງຕາມຕາຕະລາງນີ້ເລີຍ, ລາຄາຈະມີຢູ່. ຕົວຢ່າງ ຕົ້ນທາງຈາກນະຄອນຫຼວງວຽງຈັນໄປສູ່ປາຍທາງໂພນໂຮງ, ຂະບວນລົດໄຟ EMU ຊັ້ນ 1, ເງິນຢວນຈະຖືກຢູ່ 48 ຢວນ, ເງິນກີບແມ່ນ 86,000 ກີບຕໍ່ຄົນ. ລາຄາປີ້ຂະບວນລົດໄຟ EMU ຊັ້ນ 2 ຈະຖືກຢູ່ 31 ຢວນຕໍ່ຄົນ ຫຼື 56,000 ກີບຕໍ່ຄົນ. ສຳລັບຂະບວນລົດໄຟບ່ອນນັ່ງຈະມີຢູ່ສາມແບບດ້ວຍກັນ, ກໍຄືຈະມີຊັ້ນ 1 ຊັ້ນ 2 ແລ້ວກະຊັ້ນທຳມະດາ. ໃຜທີ່ມັກແບບ VIP ກໍໄປຊັ້ນ 1 ໄດ້ເລີຍ. ຕອນນີ້ເນາະ ແມ່ນເຮົາຢູ່ດ້ານໜ້າຂອງສະຖານີແລ້ວ. ຕອນນີ້ນຸ້ຍກຳລັງກຽມເດີນທາງໄປຫຼວງພະບາງແລ້ວເນາະ. ມາຕິດຕາມເບິ່ງນຳກັນເລີຍເນາະ ວ່າການເດີນທາງຂອງເຮົາຈະມ່ວນສ່ຳໃດ. ຈຸດທີໜຶ່ງເນາະ ແມ່ນທີ່ວ່າທາງເຈົ້າໜ້າທີ່ເພິ່ນຈະກວດເນາະ ກໍຄືໜຶ່ງ ກວດອຸນຫະພູມ ແລ້ວກໍຈຸດທີ່ວ່າກວດອຸນຫະພູມຫັ້ນກໍຈະມີເປັນຈຸດກວດປີ້ເນາະ, ກວດປີ້ກໍຈະມີປີ້ລົດໄຟ ແລ້ວກໍບັດປະຈຳໂຕ, ບັດສັກຢາ ທີ່ວ່າເພິ່ນຕ້ອງໃຫ້ເຮົາກຽມມາ ຫຼືວ່າຖືມາຜ່ານ. ຖ້າວ່າບໍ່ມີໂຕນີ້ກໍແມ່ນເພິ່ນຈະບໍ່ອະນຸຍາດໃຫ້ເຂົ້າ. ຈຸດນີ້ເນາະ ຈະເປັນຈຸດທີ່ວ່າຜູ້ຄົນມາຕໍ່ຄິວເພື່ອກຽມຂຶ້ນລົດໄຟ. ໃຫ້ທຸກຄົນ ໂຕຂອງເຮົາຈະເປັນອັນນີ້ 01 ເນາະ, 01 ເຮົາກໍຈະເບິ່ງຕາມຂອບນີ້ເລີຍ, 01 ຢູ່ທາງໜ້າເລີຍ. ທຸກຄົນ ຕອນນີ້ເນາະ ນຸ້ຍຢູ່ເທິງລົດໄຟແລ້ວ ແລະກໍລົດໄຟກໍເລີ່ມເຄື່ອນອອກແລ້ວເນາະ ເພື່ອເດີນທາງໄປຫາຫຼວງພະບາງ ຈຸດໝາຍປາຍທາງຂອງເຮົາ. ຕອນນີ້ເວລາ 15 ໂມງ 44 ນາທີ ເປະເລີຍທີ່ວ່າລົດໄຟເຄື່ອນອອກໄປຫາຈຸດໝາຍປາຍທາງ. ໂດຍ ພາຍໃນເວລາ 1 ຊົ່ວໂມງ 30 ນາທີເທົ່ານັ້ນເນາະ ເຮົາກໍຈະເຫັນເມືອງຫຼວງພະບາງ ເມືອງມໍລະດົກໂລກ. ໃນຂະນະທີ່ລົດໄຟກຳລັງແລ່ນນັ້ນ ຮູ້ສຶກສະບາຍແຮງ ບໍ່ກະຕຸກກະຕັກ ບໍ່ເປັນຕາຢ້ານເລີຍ. ທາງນອກກໍຈະເປັນວິວເນາະ ເຮົາຈະເຫັນວິວທຳມະຊາດ ແລ້ວກະບໍ່ສຽງດັງ ຢູ່ທາງໃນບໍ່ເປັນຕາຢ້ານ. ທຸກຄົນຈະບອກວ່າວິວງາມແຮງເນາະ ແຕ່ວ່າຖ່າຍນຳບໍ່ທັນ ມັນໄປໄວແຮງ. ໄວບໍ່ໄວກໍຄິດເບິ່ງເນາະ 1 ຊົ່ວໂມງ 30 ນາທີຮອດຫຼວງພະບາງ. ຫວ່າງກີ້ນີ້ເນາະ ຫາກໍຮອດສະຖານີໂພນໂຮງ ໃຊ້ເວລາຈາກນະຄອນຫຼວງມາຫາສະຖານີໂພນໂຮງເນາະ ປະມານ 23 ນາທີ. ກ່ອນຈະຮອດຫຼວງພະບາງ ເຮົາກໍລອດອຸໂມງຫຼາຍອຸໂມງ. ທຸກຄົນ ຕອນນີ້ນຸ້ຍພາມາເບິ່ງບັນຍາກາດ ອີກບັນຍາກາດໜຶ່ງກໍຄືບັນຍາກາດບ່ອນລ້າງມື ແລ້ວກໍຫ້ອງນ້ຳຢູ່ໃນສະຖານີລົດໄຟ ຫຼືວ່າຢູ່ໃນລົດໄຟ ໂຕລົດໄຟເລີຍເນາະ. ໂຕນີ້ກໍຈະເປັນບ່ອນລ້າງມືເນາະ ແລ້ວກໍຈະມີແບບນ້ຳຮ້ອນ ນ້ຳເຢັນ ໂອເຄ ແລ້ວກໍເຫັນວ່າມີປັກສຽບນຳ. ຂ້າງໃນກໍຈະມີແບບບ່ອນປົດທຸກເຮົານີ້ແຫຼະເນາະ ຂີ່ຫຼາຍຊົ່ວໂມງ ຍັງມີຮົ່ມມີຜ້າ. ທຸກຄົນ ຕອນນີ້ເຮົາຢູ່ດ້ານໜ້າສະຖານີຂອງຢູ່ຫຼວງພະບາງແລ້ວເນາະ ສະຖານີຫຼວງພະບາງແລ້ວ. ຕອນນີ້ອາກາດເນາະ ກໍພໍດີ ຖືວ່າໃສ່ເສື້ອໂຕດຽວນີ້ກໍພໍຢູ່ໄດ້ ແຕ່ເດິກໆມາກໍໜ້າຈະໜາວອີກໜ້ອຍໜຶ່ງ. ຕອນນີ້ທີມງານເຮົາເນາະ ແມ່ນກຳລັງໄປສອບຖາມເລື່ອງປີ້ຂາກັບເນາະ ປີ້ຂາກັບ ອັນນ່າ ສຳລັບລົດໄຟ ເພາະວ່າຢູ່ສະຖານີຢູ່ນະຄອນຫຼວງ ເພິ່ນແມ່ນໃຫ້ມາຮອດແລ້ວ ເພິ່ນແນະນຳໃຫ້ມາສອບຖາມສຳລັບປີ້ຂາກັບ ຢູ່ທີ່ຈຸດໝາຍປາຍທາງນີ້ກໍຄືສະຖານີຫຼວງພະບາງນີ້ເລີຍ. ແລະຕອນນີ້ເນາະ ແມ່ນຫຼັງຈາກທີ່ສອບຖາມປີ້ແລ້ວເນາະ ດຽວນຸ້ຍຈະໄປຊື້ປີ້ລົດອີກບາດໜຶ່ງເນາະ ເພື່ອທີ່ວ່າເຮົາຈະໄດ້ນັ່ງເຂົ້າໄປຫາໃນເມືອງ ຫຼືວ່າໄປຫາໂຮງແຮມເຮົານັ້ນເອງ. ງາມຫຼາຍເລີຍເນາະ ສຳລັບບັນຍາກາດຢູ່ສະຖານີຢູ່ຫຼວງພະບາງເນາະ ກໍຄືອ້ອມໄປດ້ວຍພູຜາປ່າໄມ້ ອາກາດສົດຂຽວງາມຫຼາຍ. ທຸກຄົນ ຕອນນີ້ນຸ້ຍຮອດນະຄອນຫຼວງວຽງຈັນແລ້ວເນາະ ຖືວ່າໄດ້ເປີດປະສົບການດີໆ ທີ່ວ່າໜ້າຕື່ນເຕັ້ນ ໜ້າສົນໃຈ. ນຸ້ຍຢາກໃຫ້ທຸກຄົນໄດ້ມາລອງນຳກັນ ເປີດປະສົບການນຳກັນ. ສຳລັບປີ້ຂາກັບເນາະ ນຸ້ຍແນະນຳໃຫ້ທຸກຄົນມາກ່ອນເວລາໃນການຊື້ປີ້ ແລະກະຕໍ່ຄິວ ເພື່ອຈະໄດ້ປີ້ລົດໄຟເນາະ ແລະກໍສຳຄັນແມ່ນຕ້ອງຈອງກ່ອນມື້ໜຶ່ງ ເພື່ອກ່ອນການເດີນທາງ. ແລະປັດຈຸບັນເນາະ ຄົນໜຶ່ງສາມາດຊື້ໄດ້ຫ້າປີ້. ຕອນນີ້ນຸ້ຍກໍຢູ່ສະຖານີນະຄອນຫຼວງແລ້ວເນາະ. ສຳລັບການຕິດຕາມເນາະ ນຸ້ຍກໍຕ້ອງຂໍຂອບໃຈຫຼາຍໆທຸກຄົນ ແລະກໍຢ່າລືມກົດໄລ້ ກົດແຊໃຫ້ນຸ້ຍແດ່ເດີ້.